ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າຈະພາໄປຮັບໃບປະກາດ ຮັບໃບປະກາດຂອງສາຍຝົນ ທອງປະເສີດເນາະ. ດຽວເຮົາຈະໄປເບິ່ງບັນຍາກາດຢູ່ ມຊ ເນາະ, ຢູ່ຄະນະຂອງສາຍຝົນວ່າເຂົາເຈົ້າຮັບໃບປະກາດຫຼາຍຄົນບໍ່? ມີຄົນຫຼາຍບໍ່ປີນີ້? ແລ້ວກະສາຍຝົນຈະໄດ້ໃບປະກາດນຳເຂົາບໍ່? ອັນນີ້ຕ້ອງລຸ້ນກັນອີກເທື່ອໜຶ່ງເນາະ. ດຽວເຮົາເອົາຂອງຂວັນໄປໃຫ້ສາຍຝົນເນາະ ຢູ່ທີ່ ມຊ ກັນເລີຍ. ແຕ່ເຊີໄພຣສ໌ເນາະ, ຂອງຂວັນນັ້ນຈະແມ່ນຫຍັງ? ດຽວໄປເບິ່ງນຳກັນ ໄປ ໄປ. ມາເອົາຂອງຂວັນໃຫ້ສາຍຝົນເນາະ. ແທມ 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 ເຮົາຈະເອົາໄຂ່ໄກ່ກັບໝີ່ໄປໃຫ້ສາຍຝົນ. ດຽວໄປເບິ່ງສີໜ້າມັນວ່າມັນເຮັດແນວໃດ. ນີ້ກຳລັງຈັດ. ແຕ່ໜຶ່ງມີຈັກໜ່ວຍນີ້? ຫົກ ຫ້າ 30 ໜ່ວຍ 30 ໜ່ວຍ ໄຂ່ 30 ກັບໝີ່ 30. ດຽວໄປເບິ່ງສີໜ້າ. ແທມ ແທມ ຕອນນີ້ເຮົາມາຮອດແລ້ວ. ນີ້ ຂອງຂວັນສຸດພິເສດເນຍ ແກະອອກມາ ຈັບອຸ້ມໄປເລີຍ. ອຸ້ມໄປເລີຍຫວາ? ເອີ ຫຼືຫິ້ວໄປກ່ອນ ຫິ້ວໄປກ່ອນ ແລ້ວໄປ ໄປໃຫ້ມັນແກະເອົາ. ມີໄວໆກັບ ໝີ່ ໄຂ່ແຕະໜຶ່ງເນາະ ແລ້ວກະຄິດຕີ້ເພິ່ນ. ດຽວໄປ ຂ້ອຍຄິດວ່າມັນຊິໄດ້ຫຼາຍເດືອນ ເປັນເດືອນນີ້ນະ. ມີ 30 ຖົງ ແລ້ວກະ 30 ຫໍ່ເນາະ ແລ້ວກະໄຂ່ອີກ 30 ໜ່ວຍ. 30 ໜ່ວຍ. ໄປ ໄປເບິ່ງ ມັນຮັບແລ້ວ ເຫັນມັນຖ່າຍຮູບ. ເອົ້າ ຄືບໍ່ເຫັນໄດ້ໃບປະກາດແດງ? ຂີ້ຕົວະ ເຂົາຂີ້ຕົວະ. ດຽວເບິ່ງວ່າມັນໄດ້ບໍ່ໃບປະກາດ. ຢູ່ໃສຫວາ? ຢູ່ໃນສະໂມສອນ ຫາກະຮັບ. ໂອ້ໂຫ ຄົນຫຼາຍຂະໜາດ. ເຂົາເຈົ້າຈະມີວັນຖ່າຍຮູບໃຫ້. ຊິຖ່າຍມັນບໍ່? ຂຶ້ນຖ່າຍຮູບຕິບໍ? ຢູ່ໃສມັນວະ? ຫຼືວ່າເຂົາບໍ່ໃຫ້ມັນ? ໜັກຢູ່ເດ້. ໄປ ມັນເຢັນເດ້. ເອີ ວ່າມັນຢູ່ໃສອະ? ຢູ່ນອກ. ມັນກະໄດ້ຢູ່ ໄດ້ນຳເຂົາຢູ່ອະ ໃບປະກາດ. ດຽວທົດສອບຂໍ້ມູນກັນ. ນີ້ ມາແລ້ວ. ເອີ ມາແລ້ວ. ອັນນີ້ກະໄລຟ໌ສົດເນາະ. ເອີ ອັນນີ້ ສະບາຍດີ ມາຮັບຂອງຂວັນເດ້. ຈະມາຮັບຂອງຂວັນເດ້. ເອີ ກະແນ່ມັນຊິໄດ້ກິນແລ້ວເນາະ. ເອົາດອກໄມ້ຫຍັງມາໄດ້ກິນ. ເອົາມາແມ່ໄຂ່ນະ. ດຽວໆ ເອີ ແນວວ່າຊິໄດ້ກິນໄວ້ເມື່ອຕົ້ມ. ອັນ ຕອນມາຮຽນກະກິນໝີ່ກັບໄຂ່ ຈົບໄປກະຕ້ອງກິນຄືເກົ່າ. ເອົາມື້ໃດສະບາຍດີນະ. ເອີ ຖ່າຍຮູບຈັກບາດ ຖ່າຍຮູບຈັກບາດ. ເອົາ ເອົາ ດຽວ ໂຕບໍ່ເປັນໄຂ້ ເປັນໝີ່ໄວໆ ລະ ໃຊ້ໃບປະກາດແດງ. ໃບປະກາດແດງ. ເຮີ້ຍ ເຮີ້ຍ ໄອ້ໂຫ ໄດ້ໃບປະກາດແດງເຫາະ? ຍັງບໍ່ໄດ້ສີດສະເປໃສ່. ມັນໄດ້ໃບປະກາດມາກະບຸນລະ. ໄດ້ເສີຍ. ມາ ມາເລີຍ ມາຖ່າຍຮູບເລີຍ ມາຖ່າຍຮູບ. ມັນຢືມເຂົາເຈົ້າມາດອກ ຢືມເຂົາເຈົ້າມາຊື່ໆ. ສາຍຝົນ. ເຮີ້ຍ ໂທລະສັບເຂົາເດ້ ດຽວຕອນນີ້ເຮົາຕ້ອງມາຖາມຄວາມຮູ້ສຶກວ່າ ມັນຈົບມາໄດ້ຈັ່ງໃດນີ້? ໂອ້ຍ ເຮົາຈະຮັບແລ້ວ ດົນແລ້ວຢູ່ນີ້ນະ ເຮົາກຳລັງສະເໜີເຮົາຊິກັບແລ້ວ ກໍໄດ້ນຳເຂົາຢູ່ຫວາ? ດຽວມາຖາມຄວາມຮູ້ສຶກມັນ ເປັນຫຍັງ ຈົບແທ້ຢູ່ຫວາ? ຕອນນີ້ຍັງຮູ້ສຶກແບບງົງໆຢູ່ວ່າ ດຽວ ບໍ່ແມ່ນ ຂ້ອຍວ່າເຂົາເຈົ້າໃຫ້ຢືມຊື່ໆແຫຼະ ເບິ່ງ ເອີ ໄດ້ແທ້ເດ້ ໄດ້ແທ້ນີ້ ມີຮູບສາຍຝົນທາງນີ້ ນີ້ ສະແດງວ່າມັນຈົບແລ້ວ ຫຼືວ່າເຂົາຕົວະຫວາ? ເຂົາຕົວະໃຫ້ດີໃຈ ຕອນນີ້ຍັງງົງຢູ່ ຕອນນີ້ຍັງຫຼັບຢູ່ ຍັງສະລຶມຢູ່ ຍັງມືດກຶບຢູ່ ຮຽນມາຈັກປີ? 4 ປີ 4 ປີ ຈົບເສີຍເນາະ ຈົບເສີຍ ງົງຢູ່ ຕອນນີ້ງົງ ແລ້ວຕໍ່ໄປເຮັດຈັ່ງໃດ? ກໍລ້ຽງງົວລ້ຽງຄວາຍ ຕາມໃຈພໍ່ ຕາມໃຈພໍ່ເຈົ້າເຖີດລາ ເອົາ ຈະເວົ້າຫຍັງຄວາມຮູ້ສຶກ 4 ປີທີ່ຮຽນມາ? ກໍຖືວ່າມື້ນີ້ແບບໂລ່ງໃຈແລ້ວເນາະ ເພາະວ່າເຮົາໄດ້ເຮັດຈົບແລ້ວ ກໍຄືຍົກພູເຂົາອອກຈາກອົກຮຽບຮ້ອຍ ບາຍ ບໍ່ໄດ້ແກ້ເອັຟເລີຍ ບໍ່ໄດ້ແກ້ເອັຟ ບໍ່ໄດ້ແກ້ຫຍັງທັງນັ້ນເອງ ຍັງອີກໜ້ອຍດຽວກໍໄດ້ໃບປະກາດແດງ ຍັງອີກໜ້ອຍດຽວ ຍັງຄະແນນດຽວ ສະເປໝົດ ສະເປ ດຽວໃບປະກາດ ດຽວຊິໄປຊື້ສະເປມາສີດເອົາ ດຽວເອົາ ຝາກຂອບໃຈໄດ້ໄໝ? ຂອບໃຈຜູ້ໃດແດ່? ແລ້ວກໍຂໍຂອບໃຈນຳແມ່ໃຜ ພໍ່ແມ່ ພໍ່ແມ່ ແລ້ວກໍອ້າຍເອື້ອຍນ້ອງທີ່ແບບວ່າຊຸກຍູ້ສົ່ງເສີມມາຮຽນຈົນຮອດມື້ນີ້ເນາະ ຈົນຈົບ ຈົນຈົບ ຄັນບໍ່ມີພໍ່ແມ່ ຄືບໍ່ມີຄົນສົ່ງເສີມ ບໍ່ມີຄົນຜັກດັນ ກໍເຮັດບໍ່ຈົບ ແລ້ວຕໍ່ໄປເດບັດນີ້? ຕໍ່ໄປກໍ ຊິໄດ້ວຽກນຳເຂົາຢູ່ຫວາ? ຕໍ່ໄປກໍໜ້າຈະໄດ້ວຽກ ກັບເປັດໄກ່ກໍຍັງມີຢູ່ເນາະ ລ້ຽງເປັດລ້ຽງໄກ່ຢູ່ບ້ານ ມື້ນີ້ກໍຂໍສະແດງຄວາມດີໃຈກັບສາຍຝົນເດີ ຖ້າຜູ້ໃດຍັງບໍ່ຈົບກໍຮຽນຕໍ່ ຫຼືວ່າຄົນທີ່ວ່າກຳລັງຊິຈົບນະ ແກ້ເອັຟເອົາເນາະ ຄືສາຍຝົນນີ້ ກໍສະແດງຄວາມຍິນດີນຳ ໄດ້ໃບປະກາດແລ້ວເນາະ ອັນນີ້ ບາຍບາຍ ຊິໄປຕົ້ມໝີ່ກ່ອນ ບາຍບາຍ.